ເອົາ ນີ້ກໍມາເບິ່ງມຸມໜຶ່ງຂອງນະຄອນປາກເຊ ແຂວງຈຳປາສັກ. ນີ້ເປັນເສັ້ນທາງຫຼັກໆ ທີ່ຂ້ອຍທ່ຽວເປັນປະຈຳ. ມື້ນີ້ກໍເປັນມື້ໜຶ່ງທີ່ອາກາດຄຶ້ມໆ ຝົນຄ່ອຍທະຍອຍລົງມາ. ເສັ້ນທາງໂຕນີ້ເປັນເສັ້ນທາງແຫ່ງທີສອງຂອງນະຄອນ ຖັດຈາກເສັ້ນທາງເລກ 13 ໃຕ້. ເສັ້ນທາງນີ້ກໍຄືຊື່ວ່າສາລາຂຽວດົງຈອງ. ຂ້ອຍຊິມັກທ່ຽວປະຈຳໆ ຍາມແລງ.